ສະບາຍດີເນາະ ໝູ່ເພື່ອນເບິດທຸກຄົນເນາະ, ມື້ນີ້ມາພົບກັບຂ້າພະເຈົ້າອີກເຊັ່ນເຄີຍເນາະ. ມື້ນີ້ຂ້າພະເຈົ້າຈະມາອິນໂທຣເພງເຊລະນອງເນາະ. ເພງນີ້ຈະຫຼິ້ນໃນຄອດ E M ເນາະ, ຄອດ D, ຄອດ G ແລ້ວກໍຄອດ A M, E M ເນາະ, ແລ້ວກໍຄອດ D ຂຶ້ນມາຄອດ E M ເນາະ, ແລ້ວກໍມີ B M ເນາະ, A M D ແລ້ວກໍຕົວນີ້ເນາະ. ອິນໂທຣເພງນີ້ເນາະ ຈະແບ່ງອອກເປັນສາມທ່ອນເນາະ. ເຮົາເບິ່ງທ່ອນທຳອິດເລີຍເນາະ. ນີ້ເນາະ ຈະເປັນທ່ອນທຳອິດເນາະ, ສາຍສອງຫ້ອງຫ້າເນາະ, ແລ້ວກໍສາຍສອງຫ້ອງສາມນີ້ລະ, ດີດແບບນີ້ເລີຍເນາະ, ແລ້ວກໍດີດສາຍສາມເນາະ, ສາຍສາມຫ້ອງສີ່ ລົງມາສາຍສອງຫ້ອງສາມ ດີດສາຍເບສ ສາຍຫົກເນາະ. ສາຍສາມຫ້ອງສີ່ເນາະ, ສາຍສາມຫ້ອງສີ່ ສາຍສາມຫ້ອງສອງ ດີດສາຍສາມຊື່ໆເນາະ. ແລ້ວກໍດີດສາຍສາມອີກ. ດີດພ້ອມກັນກັບສາຍສາມເນາະ ຕອນນີ້ ສາຍສາມຫ້ອງສອງເນາະ ແລະ ພ້ອມເບສ ສາຍເບສ ຄືສາຍຫົກເນາະ ຫ້ອງສາມ. ຄືສາຍສາມມັນຈະຕົກຫ້ອງສີ່ເນາະ. ດຽວມາຕໍ່ທ່ອນຕົວນີ້ເລີຍເນາະ. ສະໄລສາຍສອງຫ້ອງສາມ. ສາຍໜຶ່ງຫ້ອງສາມ. ດີດສາຍເບສ ສາຍເບສ ສາຍສາມເນາະ. ສະໄລແຕ່ຫ້ອງຫ້າເນາະ ສາຍໜຶ່ງ. ຄືໃນທ່ອນທີສອງມັນຈະຫຼິ້ນໃນ ໃນລັກສະນະນີ້ເນາະ. ນີ້ເນາະ ຄືຈະເປັນທ່ອນທີສອງເນາະ ຕົວນີ້ເນາະ. ດີດສາຍສາມຫ້ອງສອງເນາະ ແລ້ວກໍວາງສາຍ ແລ້ວກໍດີດເນາະ ດີດສາຍສາມຄືເກົ່າ ແລ້ວກໍດີດສາຍສີ່ຫ້ອງສອງ ດີດສາຍສາມ ພ້ອມດ້ວຍດີດສາຍເບສ ສາຍເບສຄືສາຍຫ້າເນາະ ແລ້ວກໍສະໄລລົງ ສະໄລລົງຫ້ອງສີ່ ຫ້ອງສີ່ເນາະ ສະໄລສາຍສາມໄປຫ້ອງສີ່ເນາະ. ສະໄລເນາະ ສະໄລສາຍສາມໄປຫ້ອງສີ່. ດີດສາຍສີ່ເນາະ ສາຍສີ່ຫ້ອງສອງ. ຫົກ ສາມ ສອງ ໜຶ່ງເນາະ ຈັບຄອດ E M ເນາະ ນີ້ເນາະ E M. ເຮົາມາເບິ່ງຕໍ່ໄປເລີຍເນາະ. ສະໄລສາຍສອງຫ້ອງສາມ ແລ້ວກະດີດສາຍສາມຫ້ອງສອງ ກະດີດສາຍສາມຄືເກົ່າເນາະ ກະດີດສາຍຫົກ ແລ້ວກະດີດສາຍສາມ ກະດີດສາຍສີ່ ດີດສາຍສາມຕົວນີ້ເນາະ ພ້ອມດ້ວຍສາຍເບສ ສາຍສີ່ເນາະ ພ້ອມກັນເນາະ. ແລ້ວກະດີດສາຍສາມອີກເນາະ ແລ້ວກະດີດສາຍສີ່ເນາະ ດີດສາຍສີ່ ນີ້ເນາະ. ນິ້ວຊີ້ຈະຕົກຢູ່ໃນຫ້ອງສອງ ສາຍສາມເນາະ ແລ້ວກະສາຍເບສ ສາຍເບສຈະຕົກຢູ່ໃນຫ້ອງສາມເນາະ ດີດພ້ອມກັນກັບສາຍສາມເນາະ ສາຍສາມຫ້ອງສີ່. ສາຍສາມຫ້ອງສີ່ເນາະ. ເຮົາເບິ່ງທ່ອນສຸດທ້າຍເນາະ. ດີດສາຍໜຶ່ງເນາະ ດີດສາຍສອງ ພ້ອມດ້ວຍກັບສາຍເບສຕົວນີ້ເນາະ. ສາຍເບສຕົກຢູ່ໃນສາຍສີ່ເນາະ ພ້ ພ້ອມດ້ວຍສາຍໜຶ່ງເນາະ ລີດເບສສາຍໜຶ່ງ ລີດເບສ ເບສສາຍສີ່ເນາະ ພ້ອມດ້ວຍກັບສາຍໜຶ່ງເນາະ. ແລະ ເກົ້າທຳມະດາເນາະ ຕົວນີ້ນະ. ສະໄລສາຍໜຶ່ງຫ້ອງຫ້າເນາະ. ແລະ ສາຍສອງຫ້ອງເຈັດເນາະ ສາຍສອງຫ້ອງເຈັດເນາະ. ລີດສາຍເບສ ສາຍຫົກເນາະ. ຕໍ່ໄປເລີຍເນາະ. ສາຍໜຶ່ງຫ້ອງເຈັດ ພ້ອມກັບສາຍເບສສາຍຫົກເນາະ. ແລ້ວກະສາຍສອງຫ້ອງສາມ ແລ້ວກະສາຍໜຶ່ງຫ້ອງຫ້າເນາະ. ດີດສອງເທື່ອເນາະ. ແລ້ວກະສາຍສອງຫ້ອງສາມ ສະໄລລົງມາເນາະ ພ້ອມກັບດີດສາຍເບສເນາະ ຄືສາຍຫົກ.